ເອົາ ສະບາຍດີອ້າຍນ້ອງຕຶກປາເຮົາໝົດທຸກຄົນ. ມື້ນີ້ເຊັ່ນເຄີຍ ມາຕຶກປາຄໍເນາະ. ອາກາດຖືວ່າແຕ່ເຊົ້າ ຖືວ່າເມກຄຶ້ມຄືເກົ່າ ເມກຄຶ້ມເນາະ. ຊ່ວງນີ້ເປັນຊ່ວງລະດູຝົນ ລົມຄ່ອນຂ້າງແຮງເນາະ ນີ້ເນາະ ເບິ່ງແຕ່ຟອງນ້ຳເນາະ ຄ່ອນຂ້າງແຮງ. ຊ່ວງນີ້ແມ່ນນ້ຳເລີ່ມຂຶ້ນຫຼາຍແລ້ວເນາະ ເລີ່ມຮູ້ວ່າປາມັນຊິເປັນແນວໃດເນາະ. ມີແຕ່ຊິລອງຕີເລາະໄປເລື້ອຍໆເນາະ ເລາະໄປເລື້ອຍໆ. ມື້ນີ້ຊິໃຊ້ B5 ມີແຕ່ຊິຕີຕາມຊົງຫ້ວຍ ເຂົ້າໄປໃນຊົງຫ້ວຍ. ຖືວ່ານ້ຳຂຶ້ນແນວນີ້ນີ້ ຢາກຊອກໂຕຢາກຍາກໜ້ອຍໜຶ່ງເນາະ. ມີແຕ່ລໍຕິດຕາມເບິ່ງຜົນງານນຳກັນເນາະ. ຕິດ ປາໄລ່ມາແຕ່ບໍ່ຕິດ. ຢູ່ແລ້ວບັດນີ້ນະ ມາແລ້ວ ໂຕແລກແຫກໝານ. ໂອເຄ. ສີສົ້ມເນາະ B5 ໂຕແລກແຫກໝານເລີຍໂຕນີ້. ໂອເຄ ກັບປາຄໍ ຊ່ວງນ້ຳຂຶ້ນເນາະ ຊ່ວງນ້ຳຂຶ້ນໃໝ່ໆ ມັນມີຫຍ້າຂຶ້ນມາຕາມຝັ່ງແລ້ວເນາະ ຕາມທີ່ເຫັນຕາມວິດີໂອນີ້ເນາະ ນີ້ເນາະ B5 ສຸດຍອດ B5 ມັນໄລ່ມາເທື່ອໜຶ່ງແລ້ວເມື່ອກີ້ນີ້ ໄລ່ມາແລ້ວຕີໄປອີກສອງໄມ້ພໍດີ ຮຽບຮ້ອຍ. ນີ້ເນາະ ຄືເທັກນິກ ຖ້າມັນໄລ່ມາເທື່ອໜຶ່ງແລ້ວມັນກັດບໍ່ຖືກ ເຮົາຕີຊ້ຳໂລດເນາະ ຕີຢ້ຳເຂົ້າໄປອີກໂລດ ຢ້ຳຈັກສີ່ຫ້າໄມ້ລອງເບິ່ງເນາະ. ໂອເຄ ຝາກຕິດຕາມເບິ່ງໂຕຕໍ່ໄປເນາະ. ເອົາແລ້ວ ອີກໂຕໜຶ່ງແລ້ວເນາະ ແຕ່ວ່າໂຕນີ້ໂຕນ້ອຍນະ ດຽວເຮົາຊິປ່ອຍມັນເນາະ. ໂອ້ຍ ໄປລະ. ດຽວໂຕນີ້ຕ້ອງປ່ອຍ ໂຕນ້ອຍພຸ້ນເນາະ. ໂອເຄ ເອົາລະ ສຸດຍອດ. ດຽວເອົາໂຕໃໝ່ໂຕຕໍ່ໄປເນາະ. ເຫຼືອແລ້ວບັດນີ້ ຮຽບຮ້ອຍ. ມາໄວ້ໂຕໜຶ່ງ ກັດເທື່ອທຳອິດບໍ່ຖືກເນາະ ຢ້ຳອີກສອງສາມເທື່ອ. ໂອເຄ. ໂອເຄ B5 ສີສົ້ມເນາະ ຝາກຕິດຕາມຜົນງານແດ່ເດີ ຍອດ. ຝາກຕິດຕາມຜົນງານທາງເຟສບຸກ ທາງຢູທູບແດ່ເນາະ. ດຽວຊິຫາຜົນງານຄລິບວິດີໂອດີໆມາຝາກໃຫ້ນ້ອງເຮົາເນາະ. ໂອເຄ ຂອບໃຈ.